ເອົາສະບາຍດີກ່ອນເດີ ຈັກໜ່ອຍນ້ອງເມືອເດ້ ຄັນບໍ່ສະບາຍດີ ມາສະບາຍດີງາມໆກ່ອນເດີລູກຫຼານເດີ. ໂດຍ ໃຫ້ລຸງມານີ້ແຫຼະ ກໍໃຫ້ລຸງກິນເຂົ້າກ່ອນບໍ່? ໂອ້ ກິນເຂົ້າກ່ອນເນາະລູກເນາະ. ກິນເຂົ້າກ່ອນ. ໂດຍ ໂອ້ຍ ກິນເຂົ້າກ່ອນ ບໍ່ໃຫ້ເມືອ ບໍ່ໃຫ້ເມືອ ໃຫ້ກິນເຂົ້າກ່ອນ. ໂດຍ ໂດຍເນາະ. ບໍ່ກິນບໍ່ໄດ້ບໍ່ລູກ? ບໍ່ກິນບໍ່ໄດ້ບໍ່? ຕ້ອງກິນ. ບໍ່ກິນບໍ່ໄດ້ເນາະ ຕ້ອງກິນບໍ່? ກິນ. ໂອ້ ຕ້ອງກິນເນາະ. ກິນບໍ່? ໃຫ້ນ້ອງເມືອບໍ່? ໃຫ້ນ້ອງຢູລິເມືອບໍ່? ໂອ້ຍ ກິນເຂົ້າກ່ອນຈັ່ງເມືອ. ໂດຍ ໄດ້ຫຍັງກິນ? ໄດ້ຫຍັງໃຫ້ລຸງກິນ? ໄດ້ຫຍັງໃຫ້ນ້ອງຢູລິກິນ? ໄດ້ຫຍັງລູກຫຼ້າ? ໄດ້ໄກ່ແດ່ ປາໝຶກແດ່. ໄດ້ໄກ່ກັບປາໝຶກ. ໄດ້ໄກ່ກັບປາໝຶກ ກັບໝູແດ່. ກັບໝູນຳພ້ອມ. ໂອ້ ມີຫຼາຍຢ່າງຢູ່ ມີຫຼາຍຢ່າງຢູ່. ໂດຍ ແລ້ວກໍປາແດ່. ປາກໍມີ ໝູກໍມີ ປາໝຶກກໍມີ. ເມືອກ່ອນເດີ. ກິນເຂົ້າກ່ອນທີ່ຈະເມືອພຸ້ນບອກ. ກິນເຂົ້າກ່ອນທີ່ຈະເມືອພຸ້ນບອກແລ້ວ. ໂດຍ ໂອ້ຍເນາະ. ເກັ່ງເລີຍ ເຈົ້າເກັ່ງດີໄວ້. ກິນໝາກແຕງກັບເຂົ້າກ່ອນທີ່ຈະເມືອ. ກິນໝາກແຕງກັບເຂົ້າກ່ອນຈັ່ງເມືອ. ຈິງຈັງຂະໜາດເລີຍ. ວຽກງານມາເກັບ ເຮົາກໍມາເກັບເນາະ. ໄປ ລອກເຂົ້າ. ໂດຍ 3000. ໂດຍ ພີ່ນ້ອງເອີຍເນາະ ພໍດີວ່າທາງພໍ່ນ້ອງເມກເພິ່ນພາມາເລາະເບິ່ງສວນກາເຟລາວ. ເຂົ້າມາກະຊິເອີ້ນວ່າແນວໃດນະ ພີ່ນ້ອງເອີຍ ແບບລົ້ມຕະຫຼອດປີເລີຍເນາະພໍ່ເນາະ. ໂອ້ຍ ໂດຍ ເອົາ ສະບາຍດີເດີພໍ່ເດີ ສະບາຍດີ. ທາງພໍ່ເພິ່ນພາມາເບິ່ງສວນເພິ່ນ. ແມ່ນ ອາໂວຄາໂດ. ທາງໃດລູກ ອັນຕົວຫຼົ່ນນີ້ຄືມັນກິນໄດ້ແລ້ວບໍ່ ຫຼືວ່າຍັງກິນບໍ່ໄດ້ພໍ່? ບໍ່ ມັນຕັ້ງຫຼົ່ນຊື່ໆນະ. ມັນຫຼົ່ນໄປ ບາງຕົ້ນນີ້ຫຼົ່ນໄປຈົນຮອດມັນແກ່ພຸ້ນແຫຼະ. ອັນນີ້ຍັງບໍ່ທັນໄດ້ແກ່ເນາະ. 10,000 ກີບ ປີນີ້ບໍ່ມີລາຄາລະ ຂາຍຊື້ກັບສວນມີແຕ່ 5-6,000. 10,000 ກໍ ສາມໜ່ວຍ ຢ່າງນີ້ຄືຢ່າງຫຼາຍ ໝາກໜຶ່ງໂລໜຶ່ງຫັ້ນໃດ. ແມ່ນ ອັນນ້ອຍໆຈັ່ງຊີ້ກໍຈະປະມານສີ່ຫ້າໜ່ວຍ. ບໍ່ ແຕ່ວ່າບັດທີນີ້ນະ ຖົ່ວມັນຊິແກ່ໄດ໋ລາວເວົ້ານະ ໜ້າສວນນີ້ຄື 5-6,000 ກີບໜຶ່ງລະວະ. ໂດຍ ເພື່ອມັນຊິແກ່ກໍມັນຫຼົ່ນຖິ້ມກໍເບິດເຄິ່ງໜຶ່ງແຫຼະ. ປໍ ພີ່ນະ ຜູ້ນີ້ກະເນາະ ອາໂວຄາໂດ. ໂດຍ ລົກນີ້ເນາະ. ໄປ ລົກໄດ໋. ນີ້ ຄັນວ່າບໍ່ລະວັງນີ້ ຍ່າງເຂົ້າຕົ້ນມັນນີ້ ຫຼົ່ນລົງມາຊ້ຳລັອກຕູມຖືກ. ບ້ານເຮົາມັນປູກບໍ່ໄດ້ນີ້. ມັນປູກບໍ່ໄດ້ ປູກກໍບໍ່ເປັນໝາກ ແຕ່ວ່າຄັນຢູ່ທາງແຖວເຊໂປນນີ້ອາດຈະມີສິດ ອາກາດມັນກະຖືບໍ່ສ່ຳນີ້ ແຕ່ມັນກະບໍ່ໄດ້ແບບວ່ານີ້ປານໃດ. ໝາກສັ້ນໝາກຍາວ ໝາກ ໂດຍ ເອົາໜໍ່ໄມ້ໃຫຍ່ມາແລ້ວກໍເຂົາບໍ່ບຸນ ອັນນີ້ນີ້ຄືປູກປະສົມສານນະພໍ່ເນາະ. ເປັນຮົ່ມໃຫ້ກາເຟ ຢືນຢູ່ນີ້ກໍໄດ້ລູກ. ຄືຕົ້ນກາເຟນີ້ມັກຮົ່ມແມ່ນບໍ່? ແມ່ນ ຮົ່ມກໍໄດ້ ແດດກໍໄດ້ ແຕ່ວ່າຄັນວ່າມັນຮົ່ມນີ້ ມັນກໍຊິດີກວ່າເຮົາປ່ອຍນະ ແບບບໍ່ມີຮົ່ມຫັ້ນນະ. ໂອ້ ມັນກໍຕ້ອງການແສງສະຫວ່າງທີ່ລ້ຳດອກກາເຟນະ. ເວົ້າງ່າຍວ່າ ຄັນເປັນກາເຟປ່າເລີຍ ແຮງໆຊິຄັກເນາະ ເຮົາວ່າເນາະ. ແມ່ນ ທຳມະຊາດມັນກໍມາຈາກປ່າເດ້. ໂອ້ ແຕ່ວ່າຄັນເຮົາບໍ່ໃຫ້ມັນມີຕົ້ນໄມ້ ອັນນີ້ມັນນີ້ກໍຕ້ອງໄດ້ຂົ້ວເປັນພິເສດແຫຼະ. ໂດຍ ຄັນສົມມຸດວ່າມີແຕ່ກາເຟຢ່າງດຽວ ຕົ້ນໄມ້ໃຫຍ່ບໍ່ມີນີ້ກໍ ມັນຕ້ອງໄດ້ດູແລເປັນພິເສດເນາະ. ແມ່ນ. ຄັນວ່າມີຕົ້ນໄມ້ໃຫຍ່ປະສົມປະສານແດ່ກໍອາດຊິສະບາຍຂຶ້ນ ການດູແລກັນເນາະ. ແມ່ນໆ. ໂອ້ ຮະ ໜຶ່ງມາ ເອົາ ມັນກໍຄຸມຫຍ້າໄດ້ແດ່ ໄດ້ຮົ່ມເດ້. ໂດຍ ສະບາຍດີເດີ ທາງພຸ້ນເນາະ ສະບາຍດີ. ເອົາ ເວົ້າງ່າຍຄືຫຍ້າຄືຕອງນີ້ຄືແສງແດດບໍ່ເຂົ້າເຖິງກະ ຫຍ້າກໍບໍ່ຄ່ອຍເກີດ. ແມ່ນ ເຖິງເກີດມັນກໍຫ່າງ. ໂອ້ ໂດຍ ຄືພືດພັນມັນກໍຊິງ່າຍຂຶ້ນ. ອັນນີ້ກໍຂອງພໍ່ບໍ່ນີ້ນະ? ບໍ່ ນີ້ຂອງຫຼານ. ອໍ ຂາຍພັນໜຶ່ງໄດ້ນີ້. ໂອ້ ໂຕນີ້ແຮງລົກບໍ່ດີເອີຍ ພັນໜຶ່ງນີ້. ອາຣາບິກາ ອາຣາບິກາ. ໂອ້ ໂຕນີ້ເພິ່ນປູກມາໄດ້ຈັກ ໄດ້ປະມານ 10 ປີແລ້ວນີ້ກໍໄດ້. ໂອ້ ໂດຍ ຂອງຫຼານໂຕນີ້. ຕົວນີ້ພັດລົກກວ່າເນາະ. ມັນຕົ້ນນ້ອຍໄດ໋ ຂ້ອຍວ່ານະ. ຕົ້ນນ້ອຍຢູ່ ແຕ່ວ່າມັນລົກແໝ່. ເປັນສາຍພັນໜຶ່ງ. ມັນເປັນສາຍພັນ. ອັນນີ້ລາຄາແຕກຕ່າງກັນບໍ່ພໍ່ ຫຼືວ່າສ່ຳກັນ ພໍໆກັນບໍ່? ຢາກໃກ້ຄຽງກັນ ແຕ່ວ່າຕົວນີ້ມັນເກັບແລ້ວ ເຮົາເກັບເທື່ອລະໝາກ ຕົວນີ້ມັນສຸກບໍ່ໄດ້ທໍ່ພ້ອມດຽວໄດ໋. ໂອ້ ແຕ່ວ່າມັນສຸກບໍ່ພ້ອມດຽວນະ ຢູ່ພົວດຽວກັນຢູ່ ແຕ່ມັນສຸກບໍ່ ໂດຍ ເວົ້າງ່າຍວ່າມັນຮູດບໍ່ໄດ້. ແມ່ນ. ຄືມັນປິດເທື່ອລະໝາກ. ແມ່ນ ຄັນຮູດມັນກໍຊິປົນດິບປົນສຸກ. ໂດຍ ເວົ້າງ່າຍກາເຟເຮົາກໍບໍ່ໄດ້ມາດຕະຖານເນາະ. ແມ່ນ. ແຕ່ວ່ານີ້ຍັງອີກປະມານບໍ່ຫຼາຍເດືອນ ປະມານໃດກໍໄດ້ເກັບແລ້ວ ປະມານເດືອນ 10 ນະ ຍາມກ່ຽວເຂົ້າໃໝ່ໆ. ອໍ ເດືອນ 10 ຍາມເຂົ້າໝາກ ອັນນີ້ມັນສຸກແລ້ວ. ອັນນີ້ນີ້ຄືປີໜຶ່ງເກັບໄດ້ຈັກເທື່ອພໍ່ ຂໍອະນຸຍາດຖາມ? ເທື່ອດຽວນະ. ປີລະເທື່ອ? ແມ່ນ. ໂອ້ ປີລະເທື່ອ ປະມານ 2-3 ໂລນີ້ເນາະ. ແມ່ນ ໄດ້ ຄັນຍັງຊິໄດ້ ກໍກົກໜຶ່ງນີ້ບໍ່? ແມ່ນ ກົກ ບໍ່ໜ້າຮອດດອກ ຍັງບໍ່ທັນຮອດນະ 2-3 ໂລບໍ່ລີ. ໄດ້ບໍ່ພໍ່? ໄດ້ ລຸງເອີຍ ນີ້ມັນຍັງນ້ອຍ ມັນໜັກເດ້. ອັນນີ້ມັນໝາກມັນຍັງນ້ອຍຢູ່. ແມ່ນ. ປະມານນັ້ນນະ. ຢູ່ປະມານຕົ້ນ 2-3 ໂລໄດ້ 2-3 ໂລ. ກໍຊ້ຳຊິແລ້ວ ຕົ້ນໜຶ່ງນີ້ກໍເກັບຈັກເທົ່າໃດຊຸດພຸ້ນໃດ ຫຼາຍເທື່ອ. ເກັບໄປທົ່ວສວນ ມັນສຸກໃໝ່ກໍມາເກັບໃໝ່ອີກ ມັນສຸກ ບໍ່ພ້ອມກັນ. ໂດຍ ແມ່ນໆ ໂອ້ ບໍ່ມີຄັນຮົ່ມເນາະນີ້. ດຽວ ຂໍອະນຸຍາດຖາມເລື່ອງແບບວ່າ ຄືໂຕເຫັນອົ້ມເຫັນຫຍັງນີ້ ມີກິນຢູ່ບໍ່? ມີບໍ່? ມີກໍກິນແຫຼະ. ເຫັນອົ້ມ. ເອົາກາເຟຂີ້ສະໝົດທີ່ເຂົາເຈົ້າເວົ້ານະ. ອໍ ຄັນສົມມຸດວ່າຄືເຮົາ ອັນນີ້ລ້ຽງໄວ້ແລ້ວມາໃຫ້ມັນກິນບັດນີ້ນະ. ຖ່າຍເຮືອນກໍໄດ້ ໄປ ລ້ຽງໃຫ້ມັນກິນນະ ເວົ້າງ່າຍໆຊະ. ອັນກາເຟຂີ້ສະໝົດມັນແພງນະຕົວນັ້ນ. ໂດຍ ແຕ່ມັນກໍກິນກາເຟທຳມະດາເຮົານີ້ນະພໍ່ເນາະ. ແມ່ນ ຄັນທຳມະຊາດມັນກໍກິນຢູ່ແລ້ວ ຄັນວ່າເພິ່ນລ້ຽງເພິ່ນກໍເອົາໄປໃຫ້ແມງນັ້ນແຫຼະກິນ. ໂດຍ ມັນໄປຂາຍ. ເອົາ ເວົ້າງ່າຍມັນຖ່າຍອອກມາແລ້ວກໍ ແມ່ນ ເອົາໄປຂາຍ. ບໍ່ໄດ້ລ້າງ ບໍ່ໄດ້ສວນ. ໂດຍ ນັ້ນແຫຼະເລີຍ. ຄ່ອນຂ້າງຊິໜັກຢູ່ຕົວນັ້ນນະ. ໂດຍ ໂດຍ ໄປ ບໍ່ລີ ອັນນີ້ນີ້ຂອງພໍ່ມີແຕ່ຊ່ຳນີ້ ອອກໄປພຸ້ນບໍ່? ແມ່ນໆ. ໂອ້ ເມືອເຮືອນເຮົາຫັ້ນ. ໂດຍ ໄປລຸ່ມພຸ້ນ. ໄປຖ່າຍນຳສາວກໍໄດ້. ໂດຍ ໂດຍ. ອັນນັ້ນຕົ້ນທຸລຽນບໍ່ພໍ່ ຕົວນັ້ນນະ? ບໍ່ ຕົ້ນໄມ້ອັນນັ້ນ ໄມ້ເຂົາເອີ້ນແຖວນີ້ນີ້ເດ້ ຕົ້ນອັນນີ້ນີ້. ນຶກວ່າຕົ້ນທຸລຽນນະ. ເອົາລະເດ້ລຸງເອີຍ ຝົນ. ໝາກຫຍັງ ໝາກຂຽບບໍ່ພໍ່? ບໍ່ ເຂົາເອີ້ນໝາກແຕກ. ໝາກ ແຕກ ໄປຍ່າງຫາ ຍ່າງຫາເດີ. ກິນໄດ້ບໍ່? ກິນໄດ້ບໍ່? ບໍ່ແລ້ວ ມີແຕ່ນົກແຫຼະກິນ. ອັນນີ້ ໂອ້ ໄມ້ອີ່ສັງໄປແລ້ວ. ໂດຍ ເວົ້າງ່າຍວ່າເຮັດເຄື່ອງເຮືອນເຄື່ອງຊານນີ້ໄດ້ເນາະ. ແມ່ນໆ. ອໍ ໄມ້ພື້ນທີ່ພີ່ນ້ອງເອີຍ ກົກໄມ້ພື້ນທີ່ແບບວ່າ ຄືເວົ້າງ່າຍໆ ຄືຄ້າຍໆຕົ້ນບົກ ແຕ່ວ່າມັນບໍ່ແມ່ນຕົ້ນບົກ. ໃຊ່ບໍ່ດີເອີຍ ຝົນຕົກນະ. ຄືເກັບເບິດສວນນີ້ເນາະພໍ່ເນາະ ແລ້ວກໍມັນສຸກຮອບໃໝ່ກໍມາເກັບໃໝ່ອີກເທື່ອໜຶ່ງ. ແມ່ນ ສວນທົ່ວ ມັນມີຫຼາຍບ່ອນເດ້ ສົມມຸດວ່າເກັບສວນນີ້ແລ້ວ ເຮົາກໍໄປບ່ອນໃໝ່. ໂອ້ ແລ້ວກັບມາຕົວນີ້ສຸກ ແມ່ນ ເກັບໃໝ່ອີກ ແລ້ວກໍໄປສວນນັ້ນອີກ. ແມ່ນ. ໂອ້ ສອງສາມບ່ອນຈັ່ງຊີ້ນະ. ໂດຍ ຄືເວົ້າງ່າຍໆກໍຄືແຕ່ລະສວນມັນມີປະມານພື້ນທີ່ບໍ່ສ່ຳກັນເນາະ. ແມ່ນໆໆ. ບາງສວນກໍມີ 200 300 ບາງສວນກໍ 700-800 ຕົ້ນຊີ້ເນາະ. ແມ່ນ. ປູກຫ່າງກັນນີ້ ຈັກແມັດເພາະທີ່ວ່າ ອີງຕາມແບບວ່າເຮົາຕ້ອງການປູກ ປົກກະຕິແລ້ວເຮົາປູກ ຄັນວ່າເຮົາແບບວ່າເຮົາຢາກໃຊ້ລົດເຂົ້າມາປັ່ນຫວ່າງມັນນີ້ນະ ປັ່ນຫຍ້າເສຍຫຍ້າ. ໂດຍ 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 ໂດຍ. ປູກຫ່າງແດ່ 2 ແມັດ ແລ້ວກໍຄູນມາຄູນໃຫ້ແມັດກໍໄດ້. ໂດຍ ໂດຍ. 5 ກໍໄດ້ ຫຼືແມ່ນ 5 ຄູນແມ່ນ 5 ກໍອີງຕາມນະ. ໂອ້ ແຕ່ວ່າຖີ່ກວ່ານັ້ນນະ ວ່າແຊະ. ໂດຍ ໂດຍ ໂດຍ. ມັນກໍຖີ່ກວ່ານັ້ນແຫຼະ ມັນຊິເຖິງກັນແຫຼະ ມັນຊິຍາກ ເຮົາເກັບຫັ້ນ ເວລາມັນເກັບແລ້ວມັນ ງ່າຕໍ່ງ່າມັນຊົນກັນຊີ້ເນາະ. ແມ່ນ. ເສຍຫຍ້າກໍຍາກ ເຮົາກໍວາງແຜນໄວ້ໃຫ້ມັນໄດ້ເສຍຫຍ້າງ່າຍ ແບບວ່າເຂົາເກັບງ່າຍ. ເວົ້າເຖິງຫຍັງ ກ້ວຍບໍ່? ບໍ່ ອັນຕົ້ນກາເຟນີ້ນະ ເພິ່ນວາງແຜນ ເພິ່ນປູກແບບຫ່າງປະມານໃດ ກວ້າງສ່ຳໃດຊີ້ນະ. ເຮົາຊິເສຍຫຍ້າມັນງ່າຍ. ໂດຍ ນະ ຕ້ອງໄດ້ເສຍຫຍ້ານະພໍ່ເນາະ. ແມ່ນ. ກົກຫຍັງຕົວນີ້? ແມ່ນກົກຈຳປາປ່າເພິ່ນວ່າ. ກົກຈຳປາປ່າ ເປັນຕົ້ນໄມ້ປ່ານະ. ຕົ້ນໄມ້ປ່າ ຕົ້ນໄມ້ພື້ນທີ່. ເປັນໝາກ. ເປັນໝາກ ແຕ່ວ່ານົກກິນນະພໍ່ເນາະ ໝາກມັນເນາະ. ແມ່ນໆ ມັນສຸກແລ້ວນົກກິນ. ນົກກິນ. ໂອ້ ໂດຍ ໂດຍ. ເປັນສວນຫຼານ. ສວນຫຼານລະພີ່ນ້ອງເອີຍ ລາວພາມາເບິ່ງອັນນີ້ນະ. ສວນເຮົາຢູ່ໃນຫັ້ນ ແຕ່ຂ້າຫັນເມືອລຸ່ມພຸ້ນ ສວນເຮົາ. ໂອ້ ໂດຍ ໂດຍ. ສວນເຮົາພັດຄືວ່າແຫຼະ ມັນສວນມັນແກ່ແລ້ວ. ເວົ້າງ່າຍວ່າສວນມັນຫຼາຍປີແລ້ວ. ແມ່ນໆ. ສວນມັນຫຼາຍປີ ບໍ່ຢາກງາມປານໃດແລ້ວ. ບໍ່ຢາກງາມແລ້ວເນາະ. ປູກໄມ້ນີ້ຂອງເຮົາຄືກັນ. ອັນນີ້ກໍຂອງພໍ່ຄືກັນຕົວນີ້ເນາະ. ແມ່ນ ຂອງພວກນາງແນັດຫັ້ນແຫຼະ. ຕົວນີ້ປູກໃໝ່ ເພິ່ນກຳລັງລົງຫຼຸມໃໝ່ພໍດີ. ກໍເປັນເບ້ຍຂຶ້ນແລ້ວເດ້. ຕັ້ງແຕ່ມື້ປູກຮອດມື້ເກັບນີ້ຈັກປີພໍ່ ຂໍອະນຸຍາດຖາມ? ປະມານ 2 ປີນະ. 2 ເຖິງ 3 ປີ. 2 ປີປາຍ. 2 ປີປາຍ. ໂດຍ. ເຮົາປູກນີ້ເນາະ ຄືເຮົາປູກແຕ່ວ່າປີເນາະ ປະມານເຮົາປູກ ລະດູປູກກາເຟນີ້ປະມານ ປີໃໝ່ຂຶ້ນມານະ ບາງປີຝົນຕົກ ແຕ່ວ່າປີກໍປູກຢູ່ປະມານແຕ່ເດືອນ 3 ໂດຍ ເດືອນ 4. ມັນນີ້ຊ້ຳຊີວິດຝົນເດ້ ມັນອາໄສວ່າຝົນເຮົາ ຝົນຮ່ຳໄດ້ລ້ຽງນະ. ໂດຍ. ຮອດເດືອນ 12 ມັນເປັນດອກໄດ້ເດ້. ເປັນ ໂອ້ ເປັນດອກເລີຍ. ຕັ້ງແຕ່ມື້ເອົາລົງດຸມນີ້ປະມານເດືອນ 3 ເນາະ ເດືອນ 2 ເດືອນ 3 ເນາະພໍ່ເນາະ. ຮອດເດືອນ 12 ປີອັນນີ້ນີ້ ຄືເວົ້າງ່າຍພາສາບ້ານເຮົາກໍເຂົ້າຂຶ້ນເລົ້ານີ້ ແມ່ນ ເປັນດອກ. ແມ່ນ. ເພື່ອເຮົາໄດ້ເກັບກໍຕົກໄປອີກປະມານອີກ 7-8 ເດືອນ. ແມ່ນ ກໍປະມານເດືອນ 12 ແລ້ວກໍໄປຮອດເດືອນ 12 ອີກແລ້ວມັນຈັ່ງສຸກ. ໂອ້ ເດືອນ 10 ມັນກໍ ໂດຍ ປະມານ 2 ປີ. ແມ່ນ. 2 ປີອັບໄປ ວ່າງ່າຍຊະ ມັນກໍບໍ່ໄດ້ດົນເນາະ ບາດນີ້ເນາະ. ນີ້ຄັນຄືເຮົາປູກຈັ່ງຊີ້ນີ້ ມັນຢາກຫຼ້າແລ້ວນີ້ ມັນຢາກຫຼ້າແລ້ວ ໄປຮອດເດືອນ 11 12 ຝົນມັນຢຸດ ຕົ້ນມັນກໍຢຸດຄືກັນ ມັນບໍ່ໃຫຍ່ເດ້. ໂດຍ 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 ໂດຍ. ຝົນໃສ່ຄວາມເຢັນຄວາມໜາວນະ ວ່າຊັ້ນ. ອັນນີ້ນີ້ຄືເວົ້າງ່າຍ ພືດນີ້ນີ້ ຄັນວ່າເຮົາຫົດນ້ຳກໍບໍ່ໃຫຍ່ນະພໍ່ເນາະ. ບໍ່ໃຫຍ່ຄືກັນ. ໃຫຍ່ເນາະ. ໂອ້ ແຕ່ວ່າຊ່ວງແລ້ງເຮົາກໍບໍ່ໄດ້ຫົດຕິ. ໂອ້ ເຮົາໃຊ້ທຳມະຊາດເປັນຫຼັກເດ້. ບໍ່ໄຫວ. ເຮົາໃຊ້ທຳມະຊາດເປັນຫຼັກ ແລ້ວມັນຢູ່ບາດນີ້. ໂດຍ ໂດຍ ໂດຍ. ແຕ່ວ່າພາໃຫ້ມັນໄດ້ເກີນໄປ 2 ປີປາຍ ເກືອບ 3 ໂອ້ ປີນະ. ໂດຍ ໂດຍ ໂດຍ. ເຮົາປູກ ແຕ່ວ່າເຮົາປູກມັນພໍດີມັນຖືກກັບແດດນະ ແລ້ວມັນ ໂດຍ ໂດຍ. ເວົ້າງ່າຍກໍໜຶ່ງມາກໍຄືແບບວ່າ ເອົາໃຫ້ມັນທັນຟ້າທັນຝົນເນາະ. ແມ່ນ ແມ່ນ. ທັນຟ້າທັນຝົນມັນກໍຊິອັນນີ້ແດ່. ຄືຂອງບໍ່ຕຽງຫັ້ນ ຖືກຈັງຫວະແລ້ວຂອງລາວ. ໂອ້ຍ ໃຫຍ່ແລ້ວ ໃຫຍ່ແລ້ວເນາະ ໃຫຍ່ແລ້ວ ແຕກງ່າສີ່ງ່າແລ້ວ. ຊ່ຳນີ້ຄືກັນເອົາໄປປູກ. ອັນນັ້ນ ແຕກສີ່ງ່າ. ຄັນບໍ່ທັນມື້ນີ້ກໍບືນ. ໂດຍ. ຄືອັນນີ້ໝາກແຕງຫຍັງພໍ່? ຂໍອະນຸຍາດຖາມ ໝາກແຕງຫຍັງນີ້ນະ? ແຕງກົວນະ. ແຕງກົວ ແຕງກົວ ແຕງລາມໄຮ່ນີ້ເນາະ. ອັນນີ້ແຕງ ແມ່ນແຕງລາມໄຮ່ທີ່ແບບວ່າເພິ່ນປູກແບບ ອັນນີ້ນີ້ຄືບໍ່ໄດ້ເອົາພັນມັນແບບວ່າພັນດັ້ງເດີມແມ່ນບໍ່ພໍ່? ແມ່ນ ພັນດັ້ງເດີມ. ພັນດັ້ງເດີມເດ້ ບໍ່ດີ ມີແຕງກວານີ້ ພັນແບບຊື້. ເອົາບໍ່? ໃສ ເອົາມາລອງເບິ່ງດູພໍ່. ໂອ້ ໃຫຍ່ເດ້. ພັນດັ້ງເດີມນີ້ບໍ່ດີ. ອັນນີ້ຄືເພິ່ນປູກຕາມດິນດົງ ຕາມດິນ ມີຝຸ່ນມີຝຸ່ນດອກອັນນີ້. ໂດຍ ກິນແບບທຳມະຊາດ ທຳມະຊາດເລີຍ. ແຕ່ຕ້ອງລ້າງກ່ອນເດ້. ໂດຍ. ໃຫຍ່. ຕ້ອງລ້າງກ່ອນ. ປ້າ ພຸ້ນນະ ໝາກນັ້ນກໍພວກນີ້ພຸ້ນນະ. ເປັນແມງນະ. ນີ້ໆ ໝາກນີ້ກໍເພາະ. ໃຊ່ ໃຫຍ່ໂພດອັນນີ້ນະ. ໃຫຍ່ໂພດບໍ່? ນີ້ໆໆ ນັ້ນນະ ໃຫຍ່ໂພດ ໃຫຍ່ໂພດ ໃຫຍ່ໂພດ. ເອົາໂລດນະ. ໂອ້ ມັນໃຫຍ່ໂພດ. ບໍ່ໃຫຍ່ດອກ. ໄດ້ແລ້ວ ໄດ້ແລ້ວ. ພໍລະ ພໍລະ ພໍລະ. ໂອ້ ບໍ່ດີເອີຍ. ໃຫຍ່ອີ່ຫຼີ ປຸ້ຍຢູ່. ໂຕໃຫຍ່ແຮງກວ່ານີ້ເດ້. ມັນສາຍພັນນະ ຢາກໃຫຍ່ກວ່າມັນເຄື່ອນ. ອັນນີ້ນີ້ພັນດັ້ງເດີມເດ້ພີ່ນ້ອງເອີຍ ນີ້ຈາກແບບວ່າ ຄືແບບວ່າເພິ່ນປູກມາເປັນ 10 ປີ 30 ປີແລ້ວ ເພິ່ນກະເກັບແນວໄວ້ເນາະພໍ່ເນາະ. ອັນນີ້ຄືແບບວ່າ ຄືໝາກແຕງ ທັງຄົນທັງເຊໂປນເຂົາເຈົ້າກໍປູກຄືກັນ. ອັນນີ້ໝາກແຕງ ແຕງກວາ ໂດຍ ພັນພື້ນບ້ານ. ຄັນສົມມຸດວ່າຊິເອົາໃນມັນມາປູກແບບວ່າ ຄືເຮົາຊື້ໃນຕະຫຼາດນີ້ 25 ລຸ້ນຈັ່ງເປັນພັນດັ້ງເດີມ. 25 ເທື່ອປູກຈັ່ງເປັນພັນດັ້ງເດີມໄດ້. ເພາະວ່າໝາກແຕງທີ່ເຮົາຊື້ມາປູກຕາມທຸງນະ ຄືອັນນັ້ນນະ ປູກຕໍ່ບໍ່ໄດ້ ມັນປູກແລ້ວມັນບໍ່ເປັນໝາກ ເປັນແຕ່ເຄືອ. ໂອ້ ງາມໆ ອາດຈະໄປເຮັດແນວໃດກໍໄດ້ເດ້ ບໍ່ດີຕຸ້ຍຊ້ຳເຈົ້ານີ້ ໄປຢຽບກົກກາເຟແລ້ວໄດ໋. ບໍ່ດອກ. ໂຕງາມໂຕບໍ່ເນາະ ກາເຟ. ໂດຍ. ເບ້ຍມັນບໍ່ງາມເດ້ ເອົາມາປູກ ເບ້ຍເຮົາບໍ່ໄດ້ຂົ້ວນະ. ເບ້ຍໜ້າບ້ານງາມຢູ່ ແຕ່ວ່າມັນຍັງນ້ອຍ. ໂດຍ. ສອງສາມວັນ. ແບບ ຈັກຊິບອກວ່າແນວໃດພີ່ນ້ອງເອີຍ ແບບມັນອຸດົມສົມບູນແບບທຳມະຊາດອີ່ຫຼີນະ. ບ້ານເຮົາ ບ້ານເຮົານີ້ແຫຼະ. ສວນເຮົາຂານັ້ນລົງໄປຄືຫົກຂະໜາດ ແມ່ນເບິດລົງໄປລຸ່ມ ປະມານ 2 ເຮັກຕາ. ປະມານ 2 ເຮັກຕາ ຄັນດູແລໄດ້ກະໂອເຄເນາະພໍ່ເນາະ. ແມ່ນ. ຄັນເວົ້າງ່າຍວ່າ ເສຍຫຍ້າໄດ້ ອີ່ຫຍັງໄດ້ທຸກຢ່າງຫັ້ນນະເພິ່ນເອີຍ. ບົວລະບັດແລະອາຍຸມັນກໍໄດ້ ມັນກໍ ໂດຍ ຂຶ້ນຢູ່ກັບການເຮົາດູແລ. ແມ່ນ ເຮົາຮັກມັນ ມັນຮັກເຮົາແຫຼະ ເພິ່ງພາ. ໂດຍ ເນາະ ຄັນປູກຖິ້ມປູກຂວ້າງກໍຄືລູກຄືເຕົ້າແຫຼະເນາະ. ແມ່ນ ເອົ້າ ອີ່ຫຼີເດ້ ບໍ່ດີເອີຍ. ທຸກແລ້ວ ເຮັດສວນນີ້ທຸກກວ່າເຮັດນາແຫຼະ ບໍ່ໄດ້ຢູ່ບໍ່ໄດ້ເຊົາ. ຕ້ອງຄົວເພິ່ນຕະຫຼອດ. ແມ່ນ ສວນເຮົາພັດມີແຕ່ບ່ອນດຽວ ເຮົາພັດ ມັນກໍໄດ້ຢູ່ ພັດບາງທີເຮົາມີເນື້ອທີ່ເຮົາກໍຢາກປູກອີກ. ແມ່ນໆໆໆ. ບໍ່ໄດ້ຢູ່ບໍ່ໄດ້ເຊົາ ປຸບໄປປຸບ. ໂດຍ. ກະຊຸມເຮົາເຮັດກະ ເຮົາບໍ່ມີນາກະພໍໄດ້ແກ້ແລ້ວ ພໍໄດ້ກິນຊີ້. ໂດຍ ໂດຍ. ປີໃດມັນແພງສຸດນີ້ ກິໂລເທົ່າໃດພໍ່? ຂໍອະນຸຍາດຖາມແບບກາເຟແຫ້ງຫັ້ນນະ. ໂອ້ ປີກາຍນີ້ ປີແລ້ວຫວ່າງນີ້ນີ້ບໍ່ໄດ້ ລາຄາລົງ ທີ່ວ່າກາເຟມັນສົ່ງອອກຍາກເດ້ ນ້ຳມັນບໍ່. ໂດຍ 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 ໂດຍ. ຕະຫຼາດມັນກະ ມັນແບບວ່າມັນຢາກ ແບບວ່າມັນເລື່ອນບໍ່ໄຫຼຫັ້ນນະ ກາເຟ. ໂດຍ ໂດຍ ໂດຍ. ເຂົາກໍບໍ່ໄດ້ສົ່ງອອກ. ປີນີ້ເຂົາຊື້ມັນຢາກຖືກ. ປີນັ້ນແສນປາຍ. ໂອ້ ຮັດເຈົ້າໂລໜຶ່ງເນາະ. ແມ່ນ. ໂລລະແສນປາຍ. ໂອ້ ບາງຄົນເຂົາໄດ້ຫຼາຍ ເປັນປີໜຶ່ງເຂົາໄດ້ຫຼາຍໂຕນ ໂອ້ ເປັນ 60-70 ໂຕນ ຄືໝໍ ໂຈມຢູ່ໃນບ້ານ. ປາ ປີລະ 700-800 ລ້ານ. ໂດຍ. ໄດ້ສວນເຂົາປະມານ ແບບວ່າ ມັນຫຼາຍເດ້ ສວນເຂົາເຈົ້າຫຼາຍ. ແມ່ນ ຄວາມໝາຍອາໄສປະລິມານນະ ອາໄສປະລິມານ. ແມ່ນ ປະລິມານ ເວົ້າງ່າຍວ່າຄື ເວົ້າງ່າຍຄືການດູແລເຂົາໄດ້ເນາະພໍ່ເນາະ. ແມ່ນ. ເຂົາມີຫຼາຍເຂົາກໍດູແລໄດ້ຊີ້ນະ ພີ່ນ້ອງເອີຍ ເວົ້າງ່າຍຊະ. ອີກ ມັນກໍຫຼາຍອົງປະກອບແຫຼະ. ໂດຍ. ບາງເທື່ອກໍການເກັບການອັນນີ້ກໍເຮົາກໍຕ້ອງຈ້າງຄົນຈ້າງແຮງງານມາຊ່ອຍເກັບອີກ. ແມ່ນ. ຫັກຄ່ານັ້ນຄ່ານີ້ອອກໄປກໍແມ່ນຢູ່. ຫຼາຍຢ່າງ. ໂດຍ. ເຮົາໄດ້ມາ ເຮົາກໍມາບົວລະບັດມັນນີ້ ເຮົາກໍແບ່ງກິນແບ່ງໃຊ້ຫັ້ນແຫຼະ. ໂດຍ. ໂອເຄ ເນາະ ປະມານນີ້ແຫຼະ ບໍລິກະຊິຂໍໂຕຈົບຄລິບໄວ້ພຽງເທົ່ານີ້ກ່ອນ ພາໃຫ້ພໍ່ນ້ອງເມກພາມາເລາະເບິ່ງສວນລາວຈັກໜ່ອຍ. ອັນນີ້ນີ້ຄືຕອນອັນຫົກໆນີ້ກໍຄືຂອງພໍ່ເນາະ ດິນ. ແມ່ນ. ເອີ. ໄປເບິ່ງສວນມະເຂືອ ສວນນ້ອງເມກກໍຢູ່ຫັ້ນ. ຂອງນ້ອງເມກບໍ? ແມ່ນ. ອັນນັ້ນສວນມະເຂືອພ້ອມບໍ່ພໍ່? ແມ່ນ. ໂອ້ ໂດຍ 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 ມີສວນມະເຂືອນຳ. ໂດຍ ໂດຍ ປູກມະເຂືອແດ່ ປູກຫຍັງແດ່ພໍ່ ຢູ່ໃນເຮືອນພໍ່ນີ້? ມະເຂືອແຫຼະກັບກາເຟ. ປູກມະເຂືອກັບກາເຟ. ແມ່ນ. ມະເຂືອເປາະເຮົານີ້ເນາະພໍ່ເນາະ. ແມ່ນ. ເອີ ແມ່ນອີ່ຫຼີແຫຼະ ມະເຂືອເປາະແຫຼະ ບໍ່ຫຼີເອີຍ ແມ່ນເນາະພໍ່ເນາະ. ແມ່ນ. ມັນມີມະເຂືອພວງກໍຄືມະແຂ້ງຫັ້ນແຫຼະ ພີ່ນ້ອງເອີຍ ມະເຂືອເປາະນີ້ຄືມະເຂືອອັນນີ້ແຫຼະ. ກິໂລເທົ່າໃດພໍ່ ຊຸມື້ມະເຂືອ? ດຽວນີ້ໂລລະ 1000. ໂລລະ 1000 ນີ້ບໍ່ໄດ້ເງິນລະ ບໍ່ໄດ້ທຶນລະ. ໂດຍ. ມັນຖືກໂພດເນາະພໍ່ເນາະ. ຕະຫຼາດຫຼັກໆນີ້ ຂໍອະນຸຍາດຖາມ ສົ່ງໄປໄທບໍ່ພໍ່ ທາງນີ້ ຫຼືວ່າສົ່ງໃນລາວເຮົາເອງ? ບໍ່ຮູ້ນຳເພິ່ນເດ້ ບາງທີກໍອອກເມືອໄທແດ່ ບາງທີເມືອສະຫວັນ ວຽງຈັນ ໄປຕ່າງແຂວງນີ້ເປັນຫຼັກ. ໂດຍ ໂດຍ ເວົ້າງ່າຍຄືພໍ່ຄ້າຄົນກາງມາເອົາໜ້າສວນໄດ້ບໍ່ພໍ່? ແມ່ນ ກໍມີແມ່ຄ້າອັນນັ້ນອີກ ເພິ່ນມາອັນນັ້ນນະ ອັນນີ້ມາ. ໂອ້ ມາແລ້ວພຸ້ນນະ ພີ່ນ້ອງເອີຍ. ນ້ອງເມກກັບບ່າວຫຍັງກໍພໍ່? ບ່າວເຈັບ. ບ່າວເຈັບເນາະ. ເອີ ອັນນີ້ນີ້ຄືສວນມະເຂືອຕົວນະ. ແມ່ນ. ເປັນໝາກແລ້ວບໍ່ພໍ່? ໝາກແລ້ວ. ເປັນໝາກແລ້ວ. ເອີ ຂອງນ້ອງເມກລາວກໍປູກຢູ່ແຖວນີ້ບໍ່? ເອີ ເພິ່ນປູກກາເຟເດ້. ໂອ້ ໂດຍ ໂດຍ ຄືເພິ່ນກໍປູກກາເຟຄືກັນເນາະ. ອັນນີ້ຂອງເອື້ອຍເພິ່ນບໍ່ພໍ່? ແມ່ນ. ອໍ ດິນກໍດິນພໍ່ລຸງນະ ດິນແບບວ່າປູກດິນພີ່ນ້ອງແຫຼະ. ອໍ ບໍ່ໄດ້ແມ່ນດິນ ບໍ່ແມ່ນດິນເອງບໍ? ບໍ່ ປູກດິນພີ່ນ້ອງ. ໂອ້ ໂດຍ ໂດຍ ຄືດິນເພິ່ນວ່າງນະ ເພິ່ນໃຫ້ເຮົາປູກ. ແມ່ນ. ອໍ ໂດຍ ໂດຍ ດິນເຮົາເອງມີແຕ່ຂານັ້ນລົງໄປ ລົງໄປພຸ້ນ. ແມ່ນ. ອັນນີ້ ດຽວລູກຂໍອະນຸຍາດຖາມແດ່ ກົກອີ່ຫຍັງພໍ່ ອັນປ່ານີ້ ມັນບໍ່ແມ່ນກົກງາບໍ່? ບໍ່ແມ່ນ ນີ້ໆໆ. ໂອ້ ດອກອັນນັ້ນ ດອກ ໂອ້ ກໍດອກຕາເວັນນະ ແຖວນີ້ເຂົາເອີ້ນວ່າດອກຕາເວັນ ຄັນວ່າເປັນໄທເຂົາຊິເອີ້ນວ່າດອກອີ່ຫຍັງວະ ແມ່ນອີ່ຫຍັງ ເອີ ຕອງນະ. ອໍ ມັນເກັບຂາຍໄດ້ບໍ່ ຫຼືວ່າເກັບຂາຍບໍ່ໄດ້? ບໍ່ມີຄົນຊື້ເລີຍ. ບໍ່ມີຄ່າ. ມັນເກີດໃນທຳມະຊາດມັນເອງ. ອໍ ຮອດຍາມມັນດອກ ມັນອອກບານສີເຫຼືອງບໍ່? ແມ່ນໆ. ເອີ ເຮົາຕອນແລກຫັ້ນ ເຮົາໂຊເລກັບເຂົາອີ່ຫຼີວ່າບໍ່ແມ່ນຕົ້ນງາບໍ່ ຕົ້ນງາດຳ ຕົ້ນງາຫຍັງນີ້ ບໍ່ແມ່ນເນາະ. ຕົ້ນໄມ້ທຳມະຊາດ. ອໍ ບໍ່ແມ່ນພືດ ເປັນປະຈຳຖິ່ນນະ ເປັນປະເຂດໜາວມັນຈັ່ງ ເວົ້າງ່າຍວ່າຄືພືດປະຈຳຖິ່ນ. ແມ່ນ. ອໍ ໂດຍ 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 ຕົວນັ້ນຂອງນ້ອງເມກເນາະ ຕົວນັ້ນເນາະ. ແມ່ນ. ເອີ ອັນນີ້ສວນມະເຂືອເພິ່ນ. ໂດຍ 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 ມາພີ້ ມາພີ້ ພີ່ນ້ອງເອີຍ ມາເບິ່ງສວນມະເຂືອ. ລະບົບນ້ຳເນາະພໍ່ເນາະ ນີ້ເນາະ. ແມ່ນ. ຝົນຕົກແລ້ວຄືເຮົາກະບໍ່ໄດ້ໃຊ້ ພີ່ນ້ອງເອີຍ ເວົ້າງ່າຍຊະ. ອັນນີ້ຄືສວນມະເຂືອ ດູແລຍາກບໍ່ພໍ່? ສວນມະເຂືອນີ້ບໍ່? ໂດຍ. ເອີ ຄັນຊ່ວງຝົນລິນກໍ ໂອ້ຍ ຢາກລຳບາກເດ້ ມັນບໍ່ຢາກງາມເລີຍເດ້ນີ້. ມັນຢາກຫຼົ່ນແມ່ນບໍ່? ແມ່ນ ມັນບໍ່ມີແສງເດ້ ມັນບໍ່ມີແດດເລີຍ. ເອີ ຄືພືດນີ້ນີ້ ພືດມັກແດດເນາະພໍ່ເນາະ. ແມ່ນ. ພືດ ເວົ້າງ່າຍວ່າໃຊ້ແສງ UV ພີ່ນ້ອງເອີຍ. ແດດແດ່ ຮົ່ມແດ່ນະ ແບບນັ້ນ ມັນແບບຮົ່ມເລີຍ ແລ້ວມັນເຫງົາ ມັນ ຄັນຝົນຕົກເລື້ອຍໆກໍບໍ່ໄດ້ອີກຄືກັນ. ແມ່ນໆ. ໂອ້ ຢາກທົນຄວາມແຫ້ງແລ້ງແດ່. ຕົວພຸ້ນກໍແມ່ນບໍ່ພໍ່ ຫຼືວ່າມີແຕ່ຊ່ຳນີ້ຂຶ້ນມານີ້? ເອີ ມີແຕ່ຊ່ຳຖຽງຂຶ້ນມານີ້. ອໍ ໂດຍ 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 ໄປຊະ ສວນເຂົາ. ເພາະໄປພຸ້ນກ່ອນພີ່ນ້ອງເອີຍ ພື້ນທີ່ທາງຫ່າງແຕ່ພໍລາວວ່າລາວ ອັນຕົວພຸ້ນລາວວ່າ ລົງໄປພຸ້ນ ຕົ້ນກາເຟໃຫຍ່ໆນະ ດູແລບໍ່ໄດ້ກໍລຳບາກອີກແຫຼະ. ເອີ ລຳບາກ. ໂດຍ. ກໍບໍ່ໄດ້ຢູ່ລະ. ມັນພື້ນທີ່ແລະພື້ນທີ່ມັນບໍ່ຄືກັນພີ່ນ້ອງເນາະ. ນ້ຳຢູ່ບໍ່ພໍ່ ເວລາຝົນຕົກຝົນລິນມາ ນ້ຳຢູ່ຢູ່ບໍ່? ດິນບໍ່ຢາກອົມນ້ຳໄດ້ ດິນທາງນີ້ໄດ້. ເອີ ແບບວ່ານ້ຳຊຶມເນາະ. ແມ່ນ. ດິນນີ້ມັນບໍ່ຄືແບບວ່ານີ້ ຝົນຕົກເຊົາແລ້ວກໍແຫ້ງເລີຍເນາະພໍ່ເນາະ. ແມ່ນ. ເອີ. ຝົນຕົກເຊົາແລ້ວຍັງແຫ້ງເລີຍໂລດ ມັນດິນບໍ່ແໜ້ນ ດິນ. ໂດຍ ໂດຍ ບໍ່ອົມນະ. ແລ້ວພໍ່ເຄີຍປູກໝາກທຸລຽນບໍ່? ເຄີຍບໍ່? ແບບເຄີຍລອງບໍ່ ວ່າຕົ້ນສອງຕົ້ນອີ່ຫຍັງຊີ້ນະ? ໂອ້ ປູກຢູ່ຄັບ ມັນບໍ່ຢາກໃຫຍ່ ບໍ່ຢາກຂຶ້ນນະ ມັນເປັນແນວໃດ? ບໍ່ເປັນໝາກບໍ່? ແມ່ນ ຈັ່ງວ່າລະຊິດູແລເປັນພິເສດກໍຊິໄດ້ຢູ່. ເອົາ ເຫັນເຂົາປູກຢູ່ກໍເປັນຢູ່ໄດ້ຢູ່ນີ້. ແຕ່ວ່າ ບໍ່ໃຫຍ່. ໂດຍ ໂດຍ ແຕ່ວ່າພໍ່ນີ້ລອງເບິ່ງແລ້ວເນາະ. ແມ່ນ. ແຕ່ວ່າບໍ່ເປັນໝາກ. ບໍ່ທັນໃຫຍ່ຊ້ຳນະ. ອໍ ຍັງບໍ່ທັນໄດ້ໃຫຍ່. ໄປກ່ອນ. ເວົ້າງ່າຍວ່າມັນ ເຮົາບໍ່ຮູ້ເຕັກນິກມັນບໍ່ ຫຼືແນວໃດ? ເວົ້າງ່າຍວ່າເຮົາບໍ່ໄດ້ຮຽນຮູ້ເປັນພິເສດຕົວນີ້ເນາະ. ແມ່ນໆ ເຮົາບໍ່ໄດ້ດູແລເປັນພິເສດ. ກັບອີກຢ່າງເຂົາວ່າໝາກທຸລຽນບ້ານເຮົານີ້ ຄັນປູກກໍໃຫຍ່ແຕ່ໝາກ ແບບວ່າເນື້ອມັນບໍ່ຄ່ອຍເປັນ ແມ່ນ ອັນນີ້ປານໃດ ເຂົາເຈົ້າກໍເລີຍບໍ່ຄ່ອຍນີ້ປານໃດດອກ ເຮົາວ່າເນາະ. ແມ່ນ. ເນັ້ນທາງກາເຟດີກວ່າ. ອໍ ອັນນີ້ນີ້ຄືສວນມະເຂືອຄືກັນບໍ່ພໍ່? ແມ່ນ ບໍ່ທັນໄດ້ເຊືອຫຍັງ. ປູກປົນກັບກາເຟເລີຍແຫຼະ ປົນກັນໄປ ສວນລູກຊາຍ. ອັນນີ້ມັນຕົ້ນເຟີນບໍ່ພໍ່? ຕົ້ນຫຍັງນີ້? ຕົ້ນຜັກກູດເຂົາເອີ້ນ. ຜັກກູດ. ແມ່ນ. ອໍ ອັນທີ່ກິນໄດ້ນະບໍ່ພໍ່? ກິນໄດ້ບໍ່? ຕົ້ນນີ້ນີ້ບໍ່? ຕົ້ນ ບໍ່ໄດ້ ຕົວນີ້. ບໍ່ຄືຜັກກູດໃນນ້ຳເນາະ. ແມ່ນ ຫາກຜູ້ເຂົາກິນກໍກິນ ຫາກມັນເຟື່ອນນະ ກິນແລ້ວມັນຈາງປາກຈາງສົບນະ ມັນເປັນຈັ່ງຊັ້ນ ມັນຂົມ ເຮົາກິນ. ແມ່ນໆໆໆ ມັນຂົມ ລົດຊາດຜັກກູດຢູ່ ແຕ່ວ່າມັນບໍ່ຄືກັນກັບຜັກກູດຢູ່ທາງສາຍນ້ຳເມືອງເຊໂປນ ບໍ່ຄືກັນພີ່ນ້ອງເອີຍ. ຜັກກູດແນວເຈົ້າເວົ້າກໍມີ ມັນຊິຢູ່ແຄມຫ້ວຍພຸ້ນ. ໂດຍ ຢູ່ຫ້ວຍພຸ້ນເນາະພໍ່ເນາະ. ແມ່ນໆ. ອັນຍອດໃຫຍ່ໆນະພີ່ນ້ອງເອີຍ ຜັດນ້ຳມັນຫອຍ ໂອ້ຍ ຄັກແທ້ໆໄດ໋ຕົວນັ້ນ ແຊບ. ກູດອັນນີ້ມັນຂົມ ມັນ ອັນນີ້ກໍຄືກາເຟເກົ່າ ຄືສົມມຸດວ່າມັນກົກໃຫຍ່ມັນ ອັນນີ້ແຫຼະ ເຮົາງ່າມັນແຕກຂຶ້ນມາໃໝ່ບໍ່ພໍ່? ແມ່ນ ເຮົາຕັດມັນກໍຂຶ້ນມາໃໝ່. ໂອ້ ນີ້ກໍສວນກາເຟແຫຼະ ຕັດອອກ. ໂດຍ ໂດຍ ໂດຍ. ແລ້ວປູກຂຶ້ນມາໃໝ່. ໂດຍ. ເຮົາບໍ່ເອົາຕົ້ນເກົ່າກໍຕັດໃຫ້ມັນຕາຍເລີຍ ເຮົາກໍປູກມາໃໝ່. ຄັນເຮົາວ່າຢາກໄດ້ສວນເກົ່າ ເຮົາກໍຕັດຈັ່ງຊີ້ ມັນກໍປູກຂຶ້ນກະຫຼີ. ໂດຍ ໂດຍ. ເອົາ ມັນກໍຂຶ້ນມາອີກ. ໄຜ່ຫຍັງພໍ່ ຄືຕົ້ນໃຫຍ່ແທ້ ໄຜ່ຫຍັງ ກິມຊຸມບໍ່? ຊິແມ່ນບໍ່ ຫຼືຈັ່ງໃດບໍ່ຈັກ ແຖວນີ້ເຂົາເອີ້ນໄຜ່ຫວານ ຫາກບໍ່ຫວານດອກ ຂົມກັນນັ້ນແຫຼະ ແຕ່ວ່າມັນໃຫຍ່ຈັກ. ເປັນຕະຫຼອດປີບໍ່ ຫຼືວ່າເປັນສະເພາະຍາມ? ເປັນແບບດຽວກັບໜໍ່ໄມ້ທົ່ວໄປນັ້ນແຫຼະ. ອໍ ໂດຍ ໂດຍ. ເວົ້າງ່າຍ ມັນບໍ່ຄືໜໍ່ໄມ້ພວກແນງນ້ອງ ບໍ່ຄືບົງຫວານ ເພັດນ້ຳຜຶ້ງຫຍັງຊີ້ເນາະ. ແມ່ນໆ. ອັນນັ້ນແມ່ນບໍ່ພໍ່? ແມ່ນ ອັນນັ້ນມັນນະ. ແມ່ນ ແມ່ນແຫຼະ ນັ້ນແຫຼະ. ປາດໂທ້ ພີ່ນ້ອງເອີຍ ມັນທຳມະຊາດ ຫຼືວ່າເພິ່ນເອົາມາປູກພໍ່? ເອົາມາປູກ. ໂອ້ ໂດຍ ໂດຍ ປູກເອົາລຳມັນໄປເຮັດເຟີນີເຈີອີ່ຫຍັງຊີ້ນະ. ຄົນ ພວກອັນຄົນອີ່ຫຍັງພີ່ນ້ອງ ຄົນຈີນເນາະ. ໂອ້ ຄັກໆ ເປັນອັນດິນແຖວນີ້ ອັນແບບບໍ່ຮູ້ນະ ບັນຍາກາດ ມັກບັນຍາກາດ ບັນຍາກາດຄັກ. ໂດຍ ໂດຍ. ກໍຮ້ອນ ກໍເປັນບາງເລັກບາງນ້ອຍດອກ ແຕ່ກີ້ແຮງບໍ່ຮ້ອນ ອັນນີ້ອາກາດມັນປ່ຽນ. ໂດຍ ສະບາຍດີ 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 ໂດຍ. ນັກຮ້ອງເດ້ນີ້. ຮະ ນັກຮ້ອງເນາະ. ໂອ້ຍ ສະບາຍດີເດີບ່າວເດີ ສະບາຍດີ. ໂດຍ ຍອດວິວເທົ່າໃດເດນີ້? ກຳລັງມາດັງ ກຳລັງມາແຮງເດ້. 50,000 ປາຍ. ນີ້ເດ້ ຕົວຜັກດັນກໍເຫັນນະ. ທຸກຢ່າງ ເລີຍ ພາຂວັນກໍຕ່ຳ ລາວພາຂວັນໝຸ່ນເລີຍວ່າ. ລາວບໍ່ໄດ້ເຮັດ ລາວຄິດຊື່ ລາວຄິດ ບໍ່ຂຶ້ນແລ້ວ ມັນໝຸ່ນແລ້ວ ຊິຂຶ້ນໄດ້ໃດ ອ້າຍເຫັນມັນໝຸ່ນແລ້ວ. ລາວຄິດຊື່ໆ ເຫັນວ່າລາວຄິດວ່າເຈົ້ານ້ອຍກໍເປັນຜູ້ແຄນຄືເກົ່າ. ໄດ້ເປັນປ້າເພິ່ນນຶກວ່າ ນຶກຢາກເພບໍ່ ນຶກຢາກເພ ແຕ່ເລື່ອງຈິງມັນເພແລ້ວ. ບໍ່ ບໍ່ເພ ບໍ່ເຫຼືອ. ໝໍຫຍັງກໍຕົກໃຈເດ້ ເພິ່ນຮູ້ເດ້ ຜູ້ໃຫຍ່ນະ ໝໍຫຍັງນະ. ໝໍຂວັນ ໝໍພອນບໍ່ ໝໍພອນ. ທີ່ເພິ່ນ ຝາກແດ່ພີ່ນ້ອງເອີຍ ເພິ່ນ ນ້ອງເພິ່ນເຮັດເພງໃໝ່ ເຮັດນຳກັນ ໂດຍ ກັບບ່າວເຈັບ ເພິ່ນຊື່ເພງ ຊື່ເພງ ຊື່ເພງ ດອງນ້ຳຕາເດີພີ່ນ້ອງເດີ ດອງນ້ຳຕາ ດອງນ້ຳຕາ. ແບບຢາກໄຫ້ແຕ່ວ່າບໍ່ໄຫ້ນະ ດອງໄວ້ ເກັບໄວ້ ກັ້ນໄວ້ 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 ອົມໄວ້ ອົມໄວ້. ບໍ່ຢູ່ ອົມບໍ່ຢູ່. ມັນວ່າຄວາມໝາຍມັນສື່ເຖິງຫຍັງ ມັນສື່ເຖິງຫຍັງ ໄອ້ວ່າດອງນ້ຳຕານີ້ ດອງ ຄວາມໝາຍມັນເປັນແບບໃດ? ກັ້ນນ້ຳຕາ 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 ເຫັນບໍ່? ດອງນີ້ກໍຄືແບບໝາຍຄວາມວ່າແບບວ່າກັ້ນນ້ຳຕາ. ແມ່ນ. ບໍ່ໃຫ້ມັນໄຫຼອີ່ຫຍັງຊີ້ນະ ແບບວ່າມັນຢູ່ຂ້າງໃນ. ກັ້ນນ້ຳຕາ. ແລ້ວຍ່າງ ຍ່າງບໍ່? ແມ່ນ. ເອົາ ລອງໃຫ້ຟັງສົດໆເບິ່ງກ່ອນນະ ຂ້ອຍຊິຕາມເຈົ້າ. ກັ້ນນ້ຳຕາແລ້ວຍ່າງພາຂວັນ ໂອ້ ບໍ່ໄດ້ ໄປມາເບິດມື້ເບິດຄືນ. ດຽວກໍຊິລອກ. ມື້ອື່ນໄດ້ຢູ່ ມື້ອື່ນ. ໂອ້ ໂດຍ ມື້ນີ້ ເອົານ້ຳເຜິ້ງປະສົມໝາກນາວກ່ອນ ມື້ນີ້ ແບບວ່າແລງນີ້ນ້ຳອຸ່ນນຳເດີ. ມ່ວນເດ້. ໂດຍ ຂ້ອຍຟັງຕະຫຼອດເດ້ເພງລາວນະ. ຟັງ ເອົາວິວຂຶ້ນ ຟັງ ຫ້າວິວບໍ່? ໂອ້ ຟັງຫຼາຍແລ້ວ ຟັງຫຼາຍແລ້ວ ຟັງຫຼາຍແລ້ວ. ນີ້ນະ ມັນຈົນຂຶ້ນພີດໃນຊ່ອງອ້າຍນີ້ ເຫັນບໍ່? ອ້າຍຟັງມັນເປັນຣີມິກເລີຍເດ້. ເອົາອີ່ຫຼີ ອີ່ຫຼີ. ຕິດລິຂະສິດບໍ່? ຕິດລິຂະສິດອີກບໍ່? ໂອ້ ຈົດລິຂະສິດຄັ້ງນີ້ ຕາຍຄັກນີ້ ດີບໍ່ເອົາໄປ ເອົາລົງ ໄດ້ ລົງໄດ້ ແຕ່ວ່າບໍ່ສາມາດສ້າງລາຍໄດ້ໄດ້. ເອີ ມັນກໍອັນນັ້ນແຫຼະ ສຳຄັນ ຄລິບ ຄລິບແດງໄດ໋. ແດງ ແດງ ເຮົາລົງກໍແດງ. ໂດຍ ແຕ່ວ່າ ແຕ່ມັນລຽກລິຂະສິດໄປຄືມັນສິ ເອົາ ອັນຄືບໍ່ໄດ້ຄ່າໂຄສະນາບໍ່ນະ? ບໍ່ ບໍ່ ມີ ເຮັດເປັນແຄມເປນຊື່ບໍ່ນີ້? ບໍ່ ມີໂຄສະນາອີກ ມັນຊິດູດເບິດທັງຕິກຕັອກ ທັງຫຍັງ ເຟສບຸກ ມັນດູດເບິດ. ລິຂະສິດ ມັນໂດດໃສ່ລິຂະສິດ ມັນດູດເບິດນະ. ເອົາ ສະແດງວ່າເຈົ້າກໍບໍ່ໄດ້ໄດ້ຫຍັງນີ້? ເອົາ ກໍໄດ້ ໄດ້ ແບບວ່າຄື ມັນດູດນະ ແຕ່ວ່າມັນ ຄວາມໝາຍໃນຊ່ອງເຈົ້າເອງຫັ້ນໄດ້ຢູ່ຕິ? ບໍ່ ບໍ່ ມັນຊິເຂົ້າບໍລິສັດ. ລິຂະສິດເດ້ ເຂົາຊິແບ່ງຈ່າຍ. ໂດຍ ໂດຍ. ໂອ້ ໂດຍ ໂດຍ ໂດຍ. ບໍ່ຄ່ອຍມີຄວາມຮູ້ປານໃດ ແຕ່ວ່າມັນຊິຫຼາຍກວ່າຄລິບປົກກະຕິ. ຄືນ້ອງເພິ່ນຫັ້ນ ບໍລີກໍບໍ່ຄ່ອຍຮູ້ເລື່ອງເພງນະ ນ້ອງເພິ່ນວ່າເພິ່ນເຮັດແຄມເປນບໍ່ ເຈົ້າວ່ານະ ເຮັດແຄມເປນແຫຼະ ຍັງເຫຼືອປະມານ 100 ປາຍມື້ ຖ້າມັນຮອດລ້ານວິວແລ້ວ ນ້ອງເພິ່ນຈະໄດ້ 50 ລ້ານ. ເອີ ຫັ້ນນະ. ບັດນີ້ ໂດຍ ເຮົາຊິໄດ້ ມັນຊິຮອດລ້ານວິວບາດ ຮະ ຫາກໍຮອດ 50,000 ໜຶ່ງ. 50,000 ຍັງຂາດຢູ່ 900,000 900,000 ກວ່າ 900,000 ປາຍ. ໂດຍ. ຄັນເພິ່ນບໍ່ຈຳກັດເວລາໃຄຢູ່ເນາະ. ໂດຍ. ເພິ່ນບໍ່ຈຳກັດເວລາອີກບາດນີ້. ເທົ່າໃດເກາະ? ເຫຼືອອີກ 100 ປາຍມື້ 177 177. ສິ້ນປີນີ້ແຫຼະ. ສິ້ນປີ ປະມານອີກ 4-5 ເດືອນນະ. ກໍອັນນີ້ເດືອນຫຍັງກະ? ເຈັດ. ເດືອນ 7 ກໍສິ້ນປີແລ້ວນະ. ສິ້ນປີແລ້ວ. ໄດ້ 50 ລ້ານ. ຄັນເຮົາບໍ່ໄດ້ ໃຫ້ຈຸອ້າຍເຮັດ ເພາະວ່າມັນບໍ່ຈຳແນກໄດ້ ເຈົ້າແມ່ນໃຜ ຂໍແຕ່ເປັນຄົນລາວ. ໂດຍ ໂດຍ ໂດຍ. ສຽງລຸງເຮີມບໍ່ໄດ້ທຳມະດາເດ້. ຟັງເບິດ. ເອົາແບບວ່າ ສົມມຸດວ່າ ຊິແຕ່ງເພງ ເບົາລີອຸ້ມໝາກແຕງ ເອົາ ອຸ້ມໝາກແຕງພາຂວັນເບາະ. ມາແບບໃດ ອຸ້ມໝາກແຕງພາຂວັນບາດນີ້? ເອົາເນາະ. ເປັນຈັ່ງໃດບາດນີ້? ຂ້ອຍບໍ່ຮູ້ ຂ້ອຍບໍ່ແມ່ນນັກແຕ່ງເພງ. ອໍ ອຸ້ມໝາກແຕງໄປຕຳຄືຢູ່. ເອີ ເອົາ ແລ້ວແຕ່ ແລ້ວແຕ່ເນາະ. ໂດຍ ເອົາ ມີແຕ່ວ່າ ຝາກເພງນ້ອງເພິ່ນຫຍັງກໍ ດອກນ້ຳຕາ ດອກນ້ຳຕາ. ປ່ອຍໄດ້ຈັກມື້ເລີຍເນາະ? 4-5 ວັນ. ສີ່ມື້. ສີ່ມື້ ຫ້າມື້. ສີ່ມື້ ເຫັນມັນຂຶ້ນຢູ່ ທັງເຟສບຸກນ້ອງເມກ ອັນນີ້ ແຕ່ວ່າຍັງບໍ່ທັນໄດ້ເຂົ້າໄປຟັງນະ ເພິ່ນເວົ້າຈາກໃຈເລີຍ ຍັງບໍ່ທັນໄດ້ເຂົ້າໄປຟັງ. ໂດຍ ດຽວນີ້ ດຽວຊິເຂົ້າໄປ 10 ວິວ ຊິເຂົ້າໄປສະໜັບສະໜູນໂທລະສັບສາມເຄື່ອງ ຫ້າເຄື່ອງກະ ເປີດໄວ້ກໍໄດ້ດອກ. ບໍ່ຟັງອີ່ຫຼີນະ ຂ້ອຍຟັງອີ່ຫຼີ. ຜູ້ໃດຊິມາຟັງບາດດຽວຫ້າເຄື່ອງ ຫົກເຄື່ອງ ມັນກໍບໍ່ໄດ້. ແມ່ນຢູ່ເນາະ. ໄປເປັນຍຸງຄົບ ໂດຍ ໄປຄຸຍກັນຢູ່ເຮືອນໄປ. ໂດຍ ໂດຍ ປໍຍຸງເນາະ. ໜັກເດ້ ມາແຕ່ໄກ. ໄດ້ຢູ່ ໄດ້ຢູ່ ໄດ້ຢູ່. ບໍ່ ຊິຖືໄປກິນເອງ. ໄດ້ 4-5 ມື້ວ່າຊັ້ນວ່າ ປ່ອຍເພງອອກໄປ ຖ້າ 1 ລ້ານວິວໄດ້ຢູ່ເທົ່າໃດກໍ 50 ລ້ານ. 70,000 ກວ່າບາດ. ໂດຍ ອັນນີ້ຄືເປັນທາງບໍລິສັດຈ່າຍໃຫ້ບໍ່? ແມ່ນໆ. ໂອ້ ໂດຍ ໂດຍ. ເຮົາຊິໄດ້ຮອດເນາະ. ໂດຍ ຈັ່ງວ່າຫັ້ນແຫຼະ ມັນຕ້ອງມີວິທີທາງ ແນວທາງເຕີບໄດ໋ ມັນຈັ່ງອັນນີ້ກໍໄດ້. ເພງມັນກໍຕ້ອງມ່ວນ. ໂດຍ. ມ່ວນເດ້ ມ່ວນ ມ່ວນ ມ່ວນ. ແຕ່ວ່າເນື້ອຫາມັນໄດ້ ແຕ່ວ່າຄົນຮ້ອງມັນບໍ່ໄດ້. ໄດ້ຢູ່ ເນາະ. ບໍ່ ຂ້ອຍຍັງບໍ່ໄດ້ ອັນນີ້ ຂ້ອຍຍັງບໍ່ໄດ້ວ່າອັນນີ້ດອກພີ່ນ້ອງເອີຍ ເພາະວ່າລຸງຍັງບໍ່ໄດ້ເຂົ້າຟັງ. ເຮົາດຽວຊິເຂົ້າຫ້ອງໄປກ່ອນ ຊິຟັງໃຫ້ ຟັງສຽງນ້ອງເພິ່ນ. ເອົ້າ ເນາະ ກໍບໍ່ໄດ້ຟັງ ກໍຊິວ່າ ຄຳວ່າຟັງແລ້ວ ບັດຊິຕົວະນ້ອງຕົວະນຸ່ງອີກແຫຼະ. ອັນນີ້ບໍ່ທັນໄດ້ຟັງເນາະ ຄັນເຂົ້າໄປຟັງໄດ້ກໍຊິອັນນີ້ດອກເນາະ. ຝົນຕົກ ອັນທາງອັນວ່າ ພໍ່ນ້ອງເມກລາວວ່າບໍ່ໄດ້ເຫັນແດດມາຫົກເຈັດມື້ແລ້ວວ່າຊັ້ນວ່າ ເປັນອາທິດເລີຍນະ ເວົ້າງ່າຍໆ. ຢູ່ວັດພູແດດໄດ້ ຊິວ່າໄປນະ ໜ້ອຍດຽວຫັ້ນແຫຼະ. ຮະ? ຂຶ້ນຮອດເຄິ່ງ ຈຳລົງມາກ່ອນ ໜ້ອຍເດ້ ໜ້ອຍໄປນັ້ນແຫຼະ ພີ່ນ້ອງ ຄິດ ໄປຖ່າຍຮູບຖ່າຍຮອຍນີ້ແຫຼະ ກໍລົງມາ. ໄປສວນມັນຊິເໝາະຄ່ຳນີ້ເນາະ. ມື້ອື່ນຊະ ຕົວນີ້ເລີຍ ຊິໄປຍາມນີ້ຊະເບາະ. ອໍ ໂຕ ພາກັນໄປຢຽບຂີ້ຕົມໂປດໂປດປາດແລ້ວຍາມນີ້. ມັນໃຫ້ນ້ອງເພິ່ນມາແລ້ວຕິ? ໃຫ້ນ້ອງນຳມາແລ້ວບໍ່? ແຮງຢູ່ດອກ ເອີ ບໍ່ທ່ຽງກໍບໍ່ ໄປຢ້ຽມໃຫ້ນ້ອງເມກກໍໄດ້ ຊິພາໄປຖ່າຍຄລິບຢູ່ຫັ້ນກໍໄດ້. ແລ້ວນ້ອງເມກກໍຕ້ອງຖ່າຍລົງຊ່ອງໃຫ້ຕີ ປ່ຽນກັນຖ່າຍຫັ້ນລະ. ວ່າແນວໃດເກາະ? ແມ່ນຫຍັງ ແມ່ນຫຍັງເກາະ? ບອກແມ່ໄປຫຍັງເກາະ? ເອົາສະບາຍດີປ້າລຸງກ່ອນ ເອົາສະບາຍດີກ່ອນເດ້ ຈັກໜ່ອຍນ້ອງເມືອເດ້ ຄັນບໍ່ສະບາຍດີ ມາສະບາຍດີງາມໆກ່ອນເດ້ລູກຫຼານເດີ. ໂດຍ ໃຫ້ລຸງວ່າແນວໃດເກາະ? ໃຫ້ລຸງກິນເຂົ້າກ່ອນບໍ່? ໂອ້ ກິນເຂົ້າກ່ອນເນາະລູກເນາະ. ເອີ ກິນເຂົ້າກ່ອນ. ໂດຍ ໂອ້ຍ ກິນເຂົ້າກ່ອນ ບໍ່ໃຫ້ເມືອ ບໍ່ໃຫ້ເມືອ ໃຫ້ກິນເຂົ້າກ່ອນ. ໂດຍ ໂດຍ ເນາະ. ເອີ ບໍ່ກິນບໍ່ໄດ້ບໍ່ລູກ? ບໍ່ກິນບໍ່ໄດ້ບໍ່? ຕ້ອງກິນ. ບໍ່ກິນບໍ່ໄດ້ເນາະ ຕ້ອງກິນບໍ່? ກິນ. ໂອ້ ຕ້ອງກິນເນາະ. ກິນບໍ່? ໃຫ້ນ້ອງເມືອບໍ່? ໃຫ້ນ້ອງຢູລິເມືອບໍ່? ໂອ້ຍ ກິນເຂົ້າກ່ອນຈັ່ງເມືອ. ເອີ ໂດຍ ໂດຍ ໄດ້ຫຍັງກິນ? ໄດ້ຫຍັງໃຫ້ລຸງກິນ? ໄດ້ຫຍັງໃຫ້ນ້ອງຢູລິກິນ? ໄດ້ຫຍັງລູກຫຼ້າ? ໄດ້ໄກ່ປາໝຶກແດ່. ໄດ້ໄກ່ແດ່ ປາໝຶກແດ່. ໄດ້ໄກ່ກັບປາໝຶກ. ໄດ້ໄກ່ກັບປາໝຶກ. ກັບໝູແດ່. ກັບໝູນຳພ້ອມ. ໂອ້ ມີຫຼາຍຢ່າງຢູ່ ມີຫຼາຍຢ່າງຢູ່. ໂດຍ ໂດຍ. ແລ້ວກໍປາແດ່. ປາກໍມີ ໝູກໍມີ ປາໝຶກກໍມີ. ເມືອກ່ອນເດີ. ກິນເຂົ້າກ່ອນຕິຈັ່ງເມືອ ພຸ້ນບອກແລ້ວ. ກິນເຂົ້າກ່ອນຕິຈັ່ງເມືອ ພຸ້ນບອກແລ້ວ. ໂດຍ. ໂອ້ຍເນາະ. ເກັ່ງແລ້ວ ເຈົ້າເກັ່ງດີໄວ້. ກິນໝາກແຕງກັບເຂົ້າກ່ອນຕິຈັ່ງເມືອ. ກິນໝາກແຕງກັບເຂົ້າກ່ອນຈັ່ງເມືອ. ອ້າຍ ຈິງຈັງຂະໜາດເລີຍ. ກິນເຂົ້າກ່ອນຈັ່ງເມືອ. ເດີ ເດີ ໃຫ້ໄປບອກເພິ່ນດູ ໄປບອກດູ ລຸງເສື້ອຂາວນະ ໄປບອກດູລູກ ໄປບອກເພິ່ນດູ. ມາເລັວ ມາບອກລຸງເສື້ອຂາວນະເລັວ ໄປບອກເລັວ ໄປເລັວ ບັກຫຼ້າເລັວ ໄປບອກເພິ່ນ ລຸງກິນເຂົ້າກ່ອນວ່າເລັວ ໄປບອກເລັວ ໄປເລັວ ໄປບອກດູ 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 ໄປບອກພໍ່ລຸງດູ. ໄປກ່ອນເດີ. ໃສ່ເຂົ້າເຈົ້າ ໃສ່ເຂົ້າ. ເຂົ້າກັບປາໝຶກເດ້. ອຸ້ຍ. ເອີ ບໍ່ດຶງໄວ້. ອີ່ແມ່ໄປຄົວກິນແລ້ວ. ຊິເອົາຜູ້ໃດ ຖາມເພິ່ນດູ ຊິເອົາຜູ້ໃດຫະ? ຊິເອົາຜູ້ໃດ? ຖາມເພິ່ນດູ ຖາມເພິ່ນດູ. ເອົາໃຜ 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 ເອົາໃຜໄວ້ລູກ ເອົາໃຜ? ປິດປະຕູໄວ້ ໃຫ້ພໍ່ເຖົ້າປິດປະຕູໄວ້ບາດທີນີ້. ຈັກໜ່ອຍຍຸງເຂົ້າ. ຫາທາງປິດປະຕູ. ເອີຍເນາະ ເອີ ມີໝູ່ແລ້ວບໍ່ຢາກໃຫ້ໝູ່ເມືອບາດທີນີ້. ເອົ້າ. ຈັກໜ້ອຍຊິມາກິນເຂົ້າ. ຈັກໜ້ອຍມາກິນໄດ້ບໍ່? ຈັກໜ້ອຍມາກິນໄດ້ບໍ່? ຢ່າຮ້າຍເພິ່ນຕິ ຢ່າຮ້າຍເພິ່ນຕິ. ເອົາກອດໄວ້ແລ້ວ ກອດໄວ້ແລ້ວ ເອົາກອດໄວ້ແລ້ວ ນັ່ງ. ໂອ້ ຢ່າຮ້າຍເພິ່ນຕິ ເພິ່ນມາຫຼິ້ນນຳຕິ. ຈັກໜ້ອຍມາໃໝ່ໄດ້ບໍ່ລູກ? ຈັກໜ້ອຍມາໃໝ່ລູກຫຼ້າ. ເພິ່ນມາເພິ່ນ ຈັກໜ້ອຍ ຈັກໜ້ອຍມາໃໝ່ ໄປ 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 ຈັກໜ້ອຍມາໃໝ່ ແປັບດຽວ ແປັບດຽວ ດຽວເພິ່ນມາລູກ ຈັກໜ້ອຍ. ເອົາ ພີ່ນ້ອງເນາະ ໂອເຄເດີພີ່ນ້ອງເດີ ຈັ່ງໃດກະມາຢ້ຽມມາຢາມພໍ່ນ້ອງເມກ ເພິ່ນພາເລາະສວນກາເຟວ່າຊັ້ນວ່າ ກຳລັງຊິໄປເຮືອນນ້ອງເມກເນາະພີ່ນ້ອງເນາະ. ອັນໃດກະຖ້າເບິ່ງຖ້າຊົມນຳກັນອີກເທື່ອໜຶ່ງເນາະພີ່ນ້ອງ ວ່າເຮືອນຊານບ້ານຊ່ອງນ້ອງເພິ່ນໄກບໍ່ຈາກນີ້ໄປເນາະ. ທາງພຸ້ນກະ ໂອ້ ພູເຂົາ ຝົນຕົກຝົນລິນຕະຫຼອດເລີຍ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.